ເອົາ ພໍ່ບໍ່ມີຫຍັງມາຝາກນະ ມີແຕ່ເຂົ້າໜົມສອງຖົງພີ່ນ້ອງ. ໂດຍ ເປັນຫຍັງ ໂດຍ ຈະໄວ້ໃຫ້ຜູ້ດີແລ້ວ ລູກຊາຍເດ້ ເຄື່ອງກັບແມ່ນີ້ກໍປະໄວ້ນີ້ ນີ້ ໂດຍ ມັນຊິມາໄວ້ເດ້. ນີ້ແຫຼະ ແປ້ນປູແປ້ນຫຍັງມັນບໍ່ເປັນຕາແຫຼະກະ ແມ່ນ ບໍ່ມີແນວຊອຍແນວດຶງໃຫ້ມອດແມດເຈາະເບິດ ໂດຍ ເບິດຈັກແນວໃດລະ. ໄດ້ຢູ່ດອກ ຄັນເຮັດອັນໄມ້ສີ່ແປດເນາະ. ຈັ່ງວ່າ ໂອ້ຍ ຮາກໄມ້ຫຍັງອັນນີ້ພໍ່? ເຂົາມາປະໄວ້ ມາປະໄວ້. ແຕ່ວ່າຄວາມໝາຍວ່າເຮັດໜ້າໂຕະຫັ້ນແລ້ວ ໜ້າໂຕະເນາະ. ສະແດງວ່າເພິ່ນໃຫ້ເຈົ້າເລີຍບໍ່ນີ້? ບໍ່ ເຮັດໃຫ້ເຂົາ. ໂດຍ. ຄັບ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວແກ້ວ Channel ຄືເກົ່າພີ່ນ້ອງເອີຍ. ມື້ນີ້ບ່າວແກ້ວກະມາຫານ້ອງສາຍຟ້າຢູ່ທີ່ບ້ານພໍ່ຊ້າງ ແລ້ວກະແມ່ສຸກວ່າຊັ້ນເນາະພີ່ນ້ອງເນາະ. ເພາະວ່າກະຍັງບໍ່ທັນຮູ້ວ່ານ້ອງສາຍຟ້ານີ້ມາບ້ານພໍ່ຊ້າງຍາວກັບແມ່ສຸກນີ້ ກະມາແບບໃດຫັ້ນນະ ກະຍັງບໍ່ທັນຮູ້ວ່າເນາະ. ແຕ່ວ່ານ້ອງສາຍຟ້ານີ້ກະໂທມາຫາບ່າວແກ້ວວ່າ ບ່າວແກ້ວມາຫານ້ອງແດ່ ວ່າຢູ່ບ້ານພໍ່ຊ້າງກັບແມ່ສຸກ ເພິ່ນວ່າ. ຕອນນີ້ກະຍັງບໍ່ທັນຮູ້ວ່ານ້ອງນີ້ມາມື້ໃດເນາະ ກະຍັງບໍ່ຮູ້ເນາະພີ່ນ້ອງເນາະ. ແຕ່ວ່າເພິ່ນໂທນະ ໃຫ້ບ່າວແກ້ວມາຫຼິ້ນເນາະ ແລ້ວກະບ່າວແກ້ວກະຊິມາເບິ່ງບ້ານຂອງພໍ່ຊ້າງກັບແມ່ສຸກເນາະ ເປັນຈັ່ງໃດເນາະພີ່ນ້ອງເນາະ. ກະບ່າວແກ້ວກະມາຄັ້ງແລກໃນຊີວິດເລີຍເນາະພີ່ນ້ອງເນາະ. ແລ້ວກະມາເລີຍ ມາຄັ້ງນີ້ກະຈັກຖືກຫຼືບໍ່ຖືກເສັ້ນທາງນີ້ລົງໄປເນາະພີ່ນ້ອງເນາະ. ກະຕອນນີ້ບ່າວແກ້ວກະຍັງຢູ່ທີ່ທາງດຳເນາະ ແຄມທາງພີ່ນ້ອງເອີຍ. ບ່າວແກ້ວກະເປີດຄລິບຢູ່ພີ້ເນາະພີ່ນ້ອງ ຄືວ່າບ່າວແກ້ວກະຊິລົງໄປເບິ່ງເນາະ. ເອົາ ໂອເຄເນາະພີ່ນ້ອງ ຖືວ່າຕາມຮັບຕາມຊົມໄປນຳກັນເນາະ ເປັນຈັ່ງໃດເນາະເລື່ອງລາວເນາະ. ແລ້ວກະຊິເຂົ້າໄປເບິ່ງເລີຍວ່າແນວໃດເນາະ. ສະພາບກະ ເພິ່ນກະເວົ້າຢູ່ວ່າ ເພິ່ນກະບອກບ່າວແກ້ວມາຢາມ ແຕ່ວ່າບ່າວແກ້ວບໍ່ມີເວລາ ກະມື້ນີ້ເວລາບ່າວແກ້ວວ່າງຢູ່ ແລ້ວກະເລີຍແລ່ນມາເບິ່ງເນາະ ເປັນຈັ່ງໃດ. ສຳລັບພໍ່ຊ້າງນີ້ບໍ່ໄດ້ຢູ່ເນາະ ແລ້ວກະພໍ່ຊ້າງເພິ່ນຍັງເຮັດເຮືອນຢູ່ບ້ານນ້ອງສາຍຟ້າວ່າຊັ້ນຊະ ເຮັດເຮືອນນ້ອງສາຍຟ້າ ແລ້ວກະຕອນນີ້ກະຍັງແຕ່ນ້ອງສາຍຟ້າກັບແມ່ສຸກເນາະພີ່ນ້ອງເນາະ. ເອົາ ໂອເຄ ບ່າວແກ້ວກະຊິລົງໄປເລີຍເນາະພີ່ນ້ອງ. ບ້ານ ເຮືອນຂອງພໍ່ຊ້າງແລ້ວພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ເຮືອນຂອງເພິ່ນ ໂດຍ ໂດຍ ເຮືອນພໍ່ຊ້າງພີ່ນ້ອງເອີຍນີ້. ສະບາຍດີເດີພໍ່ເດີ. ສະບາຍດີ. ໂດຍ ມາຮອດທັນທີເລີຍ. ໂດຍ ໂດຍ ໂອ້ຍ ມານຳລູກຊາຍກັບແມ່. ໂດຍ ໂດຍ ໄປເຮືອນດອງພີ່ນ້ອງເພິ່ນຢູ່ໃນບ່ອນຂ້າງຫຼັງໂຮງງານຊີມັງເດ້. ໂດຍ ແມ່ນບໍ່ນະ ເຫັນອັນນັ້ນບໍ່? ຄົນຫຼາຍໆຫັ້ນໃດ໋. ບໍ່ແມ່ນເດ້ ໄປຟາກປ່າເບື້ອງນັ້ນພຸ້ນໃດ໋ ບ່ອນດິນໂຮງງານຊີມັງມາຢູ່ພຸ້ນເດ້ ສາຍຟ້າຢູ່ພຸ້ນ ແວວໆຢູ່ພຸ້ນ. ໂດຍ ໂດຍ ມາແຕ່ເຊົ້າເຕີບ ຂ້ອຍຫາກໍຮອດ. ເຈົ້າຫາກໍມາຮອດບໍ່? ໂດຍ ຂີ່ລົດໂດຍສານມາ. ໂດຍ ເປີດຄລິບກີ້ນີ້ວ່າ ອັນ ອີພໍ່ຄືຊິບໍ່ໄດ້ມາວ່າ ເຮັດວຽກຢູ່ເຮືອນນ້ອງສາຍຟ້າວ່າ. ຂອງໃຜ ພັດໄຊບໍ່? ຮະ? ຂອງໃຜເບິ່ງ ເຈົ້າເບິ່ງຄລິບໃຜ? ເບິ່ງຄລິບພັດໄຊ. ບໍ່ ຂ້ອຍເປີດຄລິບຢູ່ໃນນອກພຸ້ນວ່າ ຢູ່ນອກພຸ້ນ ແລ້ວກະດຽວວ່າເຈົ້າຍັງບໍ່ທັນມາຊະດອກ. ມາແລ້ວ. ໂດຍ ໂດຍ ໜ້ອຍຈັ່ງຊິອອກໄປ. ມີແຕ່ວ່າພໍ່ຊ້າງ ໂດຍ ອັນນັ້ນ ມາຈອບເບິ່ງເຮືອນ ກະ ພໍ່ຊ່າງເພິ່ນມາຈອບເບິ່ງເຮືອນເນາະ ພີ່ນ້ອງເອີຍ. ນີ້ເນາະ ເຮືອນເຈົ້າເນາະ ພໍ່ເນາະ. ໂອ້ຍ ບ່າວແກ້ວມາຄັ້ງແລກ ພີ່ນ້ອງເອີຍ ອັນນີ້ກໍໄດ້. ເອົາ ພໍ່ບໍ່ມີຫຍັງມາຝາກ ໂອ້ ມີແຕ່ເຂົ້າໜົມ ຂອບໃຈ ສອງຖົງ ພີ່ນ້ອງ. ໂດຍ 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 ເປັນຫຍັງ ໂດຍ ຈະໄວ້ໃຫ້ຜູ້ດີແລ້ວ ລູກຊາຍເດ້ ເຄື່ອງນີ້ ກັບແມ່ນີ້ກໍປະໄວ້ນີ້ ນີ້ເຄື່ອງ ໂດຍ ນີ້ຍ່າງໄປ ຍ່າງໄປພຸ້ນແຫຼະ ເຮືອນພີ່ນ້ອງເພິ່ນ ແລ້ວກະ ໂດຍ ເຫັນພັດໄຊຂຶ້ນມາແຕ່ເຊໂນ ໂດຍ ແມ່ນເພິ່ນບໍ່ໄປສົ່ງ ໄປພຸ້ນລະ ເພາະວ່າຈັກໜ້ອຍຈັ່ງຊິໄປ ຊະເມື່ອຍກ່ອນວ່າ ໂດຍ ເພາະວ່າ ໂດຍ ນ້ອງສາຍຟ້າໂທມາແຕ່ເຊົ້າພຸ້ນວ່າ ໂດຍ ບ່າວແກ້ວມາຫຼິ້ນແດ່ວ່າ ຂ້ອຍຢູ່ເຮືອນພໍ່ຊ່າງວ່າຊັ້ນນະ ກໍເລີຍ ລູກກໍມາພໍດີລົງທາງພຸ້ນ ໄປລົງລຸ່ມ ນີ້ແຫຼະ ບ່ອນເຮືອນຕົວນັ້ນກໍ ແມ່ນແຫຼະ ຕັ້ງເສົາ ໂດຍ ແມ່ນເຮືອນແຄ່ສີແດງນະບໍ່? ບໍ່ແມ່ນເດ້ ສີແດງ ຕົວເສົາຫັ້ນໃດ ຕົວເສົາ ເສົາຂີ້ເດໃນ ໂດຍ ໂອ້ ຕົວເສົາຂີ້ເດເຈົ້າກໍ່ຜາແມ່ນບໍ່? ຕົວນັ້ນແຫຼະ ນ້ຳສ້າງເຈາະຢູ່ຫັ້ນ ວ່າຊິລົງໄປພຸ້ນນະ ນາລຸ່ມພຸ້ນ ວ່າຊິລົງໄປເບິ່ງໄມ້ເບິ່ງຫຍັງກ່ອນ ວ່າຈັ່ງຊິໄປພຸ້ນນະ ໂດຍ ຊິເມືອ ຫຼືວ່າຊິໄປດອງຕໍ່? ຊິໄປດອງພຸ້ນແຫຼະ ຕ້ອງມາ ໂດຍ ອັນນັ້ນແຫຼະ ເຮັດຢູ່ເຮັດກິນຊ່ວຍ ໂດຍ ເພິ່ນເປັນເຂີຍເພິ່ນ ໂດຍ ຊາວເມື່ອຍກ່ອນວ່າ ສະແດງວ່າອັນມື້ແລງນີ້ເຈົ້າບໍ່ໄດ້ກັບເມືອພຸ້ນບໍ່? ຍັງບໍ່ໄດ້ກັບ ບັນຫາແຕ່ວ່າສາຍຟ້ານີ້ເພິ່ນຊິເມືອບໍ່ ຫຼືວ່າເພິ່ນບໍ່ເມືອ ເພິ່ນບໍ່ເມືອໃຫ້ເພິ່ນຢູ່ນຳແມ່ເພິ່ນ ໂດຍ ນັ້ນນະ ເພິ່ນວ່າບໍ່ໄດ້ເມືອ ເວົ້ານະ ໂອ້ ລົມນຳລູກນະ ເພິ່ນວ່າບໍ່ໄດ້ເມືອ ວ່າຈັ່ງຊັ້ນ ຖ້າຢູ່ນຳແມ່ ມານຳແມ່ ໂດຍ ຂ້ອຍວ່າ ໂດຍ ຂ້ອຍບໍ່ຮັບ ຂ້ອຍເວົ້າ ຂ້ອຍບໍ່ໄດ້ຮັກສາ ຂ້ອຍມັນໄປຫັ້ນໄປນີ້ ບາງເທື່ອຂ້ອຍເມືອກ່ອນ ຂ້ອຍພ້າວນຳວຽກ ໂດຍ ພາກັນລົງສີກັບເປືອກດຽວ ສອງເປືອກ ໃຫ້ແນ່ວ່າ ໂດຍ ໂດຍ ມາຄັ້ງແລກເນາະພີ່ນ້ອງ ແມ່ນ ນີ້ຍ່າງຜູ້ສາວເອງນຳ ກະເຮັດ ມັນຍັງບໍ່ໄດ້ແຕກດອກ ມັນມີເວລາແລ້ວ ນາເຈົ້າບໍ່ນີ້? ເຊົ່າເອົານາເມຍຫັ້ນແຫຼະ ຂ້ອຍເຮັດໄປພໍໄດ້ຢູ່ໄດ້ກິນ ຈັກທົ່ງອັນນີ້ ຈັກໄຮ່ນີ້? ໂອ້ຍ ມັນເປັນໄຮ່ກໍບໍ່ໄດ້ຫຼາຍດອກ ນາສາມໄຮ່ ໂຕສີ່ນີ້ກະມັນເປັນຕະກ້ານີ້ ກະດຳບໍ່ໄດ້ເບິດ ເພິ່ນບໍ່ສະບາຍແລ້ວກໍເລີຍຢ່າ ໂດຍ ບໍ່ໄດ້ແຕກແຕນດອກ ໄກ່ພໍ່ຊ່າງຫຼາຍເດ້ພີ່ນ້ອງເອີຍນີ້ ກະຂອງປ້າແດ່ ລ້ຽງໄວ້ ໂດຍ ຈັກໜ້ອຍ ໂດຍ ເພິ່ນມາເຮັດ ນີ້ແຫຼະວຽກງານນີ້ແຫຼະ ພໍວ່າຈັບໃສ່ເປັນພາເຂົ້າ ໂດຍ ພໍດີໄກ່ຂວັນເນາະ ພໍດີໄກ່ຂວັນ ຊຸມໃຫຍ່ກະເສຍນຳແດ່ ກັບເຮົາກະອັນນັ້ນແດ່ ໂດຍ ຈັບໃຊ້ໄປນຳແດ່ ມັນບໍ່ມີ ໂດຍ ຈັບໄປໃຊ້ໄປຈ່າຍ ເຈົ້າບໍ່ໄດ້ຢູ່ ມັນກະເສຍໄປນຳແຫຼະໄກ່ ບໍ່ໄດ້ເກືອຮະ ມັນເກືອເນາະ ຫາກິນຊຸມນີ້ແລ້ວໃຫຍ່ ໂດຍ ມັນເປັນໄກ່ແຈ້ເດ້ເນາະ ແລ້ວມາຫາກະເຮືອນຊານ ໂດຍ ບໍ່ເປັນຫຍັງພໍ່ເອີຍ ກະດີໃຈແລ້ວໄດ້ມາເຫັນເຮືອນຊານເຈົ້ານະ ໂດຍ ໂດຍ ພີ່ນ້ອງເອີຍ ເຮືອນເພິ່ນ ເຈົ້າລ້ຽງຫຍັງຢູ່ໃນນີ້ພໍ່? ຮະ? ລ້ຽງໄກ່ບໍ່ຢູ່ໃນນີ້? ໂອ້ ຕະກີ້ຫັ້ນເອົາແບ້ເຂົາມາຮັບຈ້າງລ້ຽງແບ້ເຂົາ ໂອ້ ແລ້ວເພິ່ນເຈັບໄຂ້ໄດ້ໜາວ ເພິ່ນບໍ່ກຸ້ມບໍ່ຫຸ້ມ ແບ້ເຂົາມັນເສຍມັນໄປ ແລ້ວກະເລີຍບໍ່ໄດ້ມ້າງໄວ້ເລີຍ ໂດຍ ເອົາໃຫ້ໄກ່ນອນໄວ້ເລີຍ ນີ້ແຫຼະ ໄກ່ບໍ່ມີຕາໜ່າງເນາະ ເອົາຕາໜ່າງມາອ້ອມກໍພໍດີເດ້ນີ້ເນາະ ນີ້ໄດ້ ໂດຍ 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 ເພິ່ນວ່າເພິ່ນໄດ້ຍ້າຍລົງໄປຢູ່ບ່ອນພຸ້ນ ເພາະວ່າຍັງພັກຜ່ອນ ມາຫາຟືນຫາໄຟກ່ອນ ໂດຍ ໄດ້ຍ້າຍລົງໄປຢູ່ບ່ອນເຮືອນພຸ້ນແຫຼະ ໂອ້ ບໍ່ພ້າວກະຢ່າ ຢູ່ນີ້ກ່ອນກໍຊິເປັນຫຍັງ ພໍໄດ້ບັງລົມຢູ່ ເອົາພັດພະພຸ້ນ ໂດຍ ຍາກແຫຼະ ຕ້ອງແຕ່ງນີ້ພັດຝາກໄວ້ນຳປ້ານຳລຸງໄຂ່ແດງວ່າ ແມ່ນແຫຼະ ເຮັດເຮືອນອັນນ່າແລ້ວ ແລ້ວກໍຈຶ່ງຍ້າຍໄປ ເຮົາກໍຄົນໄປຫັ້ນໄປນີ້ເດ້ ແມ່ນ ຢູ່ເຮັດວຽກເຮັດງານ ມີງານແລ້ວກໍໄປຫາເງິນກ່ອນ ພໍໄດ້ຢູ່ ໂດຍ ໂດຍ ແຕ່ກ່ອນນີ້ພໍ່ເຮັດຫຍັງອັນນີ້ນະ ໄປເບິ່ງໄມ້ເຈົ້ານີ້ ໂອ້ ໄມ້ຫັ້ນ ແຕ່ເກົ່າມັນມີພື້ນມີ ເຈົ້າເຮັດອັນເຟີນິເຈີບໍ່? ເຮັດຫຼາຍປີແລ້ວ ປະໄວ້ ຟືນໄຟມັນບໍ່ພໍແດ່ ກັບເຄື່ອງມັນຕາຍເບິດແລ້ວນະ ໂດຍ ໂດຍ ໄມ້ຫຍັງອັນນີ້ ເປັນໄມ້ດູ່ບໍ່? ໂອ້ ຈັກໄມ້ຫຍັງແຫຼະ ໄມ້ລວມນີ້ແຫຼະ ໄມ້ລວມເນາະ ໄມ້ລວມນີ້ແຫຼະ ເກັບໄວ້ກ່ອນ ຖ້າເຮົາມີຟືນມີໄຟ ມີເຄື່ອງໃຊ້ຂອງສອຍ ໂດຍ ເງິນໄດ້ຄຳແສງເອົາ ແມ່ນແຫຼະ ວ່າເຮັດໄປ ເຮັດລະຄົວ ແຕ່ເກົ່າວ່າຊິບໍ່ໄດ້ໄປເຮັດງານແຫຼະ ຊິປູກນ້ຳໃນໜອງນີ້ ໂດຍ ໂດຍ ໝາກແຕງສາລີ ກໍພໍໄດ້ເພິ່ນຂາຍ. ໂດຍ ມີງານ. ແມ່ນຫຍັງອັນນີ້ ໄມ້ທ່ອນ ໄມ້ຫຍັງພໍ່? ໄມ້ລາງໃດເຂົາເຈົ້າ ລາງທຳມະດານີ້ບໍ່? ເອີ ມັນຊິມາໄວ້ເຮັດ ນີ້ແຫຼະ ແປ້ນປູແປ້ນຫຍັງມັນບໍ່ເປັນຕາແຫຼະກະ ແມ່ນ ບໍ່ມີແນວຊອຍແນວດຶງໃຫ້ມອດແມດເຈາະເບິດ ໂດຍ ເຈາະເບິດ ຈັກແນວໃດລະ. ໄດ້ຢູ່ດອກ ຄັນເຮັດອັນໄມ້ສີ່ແປດເນາະ. ຈັ່ງວ່າ ໄດ້ຢູ່ບໍ່? ມີແນວຊອຍຈັ່ງວ່າ ກ່ອນຊິເປັນແນວໃດ ຊິໄວ້ເຮັດວົງກອກວົງກົບ ຖ້າມັນບໍ່ມີແນວຊອຍແນວເຮັດ. ມີແຕ່ເອົາອັນຈັກສະຕິນພຸ້ນແຫຼະເຮັດໄດ້ອັນນີ້. ມີຈັກມີຫຍັງ ມັນບໍ່ມີເຫື່ອແຮງກໍໄດ້ ບໍ່ແກ້ວໄວ້ເດືອນນີ້ນະ. ໂດຍ ໂດຍ ແມ່ນ ແມ່ນ. ນຳບ່ອນເຮົາເຮັດວຽກປະຈຳ ບັດໜັກບັດເບົາໄຄແດ່. ແມ່ນແຫຼະ ບໍ່ວ່າກັນໂຕນີ້ນະ ຂ້ອຍເຫັນຢູ່ ເຈົ້າເຮັດວຽກໜັກອີ່ຫຼີເດ້ພໍ່ເອີຍ. ບໍ່ມີເວລາພັກ ຜ່ອນ ກາງຄ່ຳກາງຄືນກໍບໍ່ໄດ້ພັກໄດ້ຜ່ອນ. 11 2 ໂມງລົງສີ ໂດຍ ແລ້ວກໍມື້ເຊົ້ານີ້ເຮັດແຕ່ເຊົ້າຕື່ນມາ ທາສີໄວ້ນະ. ແມ່ນແຫຼະ. ແລ້ວກໍຍັງລຳໃຫ້ເພິ່ນບາດ ເບິດສີ່ຫ້ອງຄືນ. ລູກຄິດວ່າອັນອີ່ພໍ່ບໍ່ໄດ້ມາວ່າຊັ້ນ ແລ້ວກໍເລີຍບໍ່ຊື້ເອັມຫຼອກເອັມລອຍຫັ້ນນະ. ບໍ່ ບໍ່ເປັນຫຍັງດອກ. ໂດຍ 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 ເປີດຄລິບໃຫ້ພີ່ນ້ອງຮູ້ແລ້ວວ່າ ມີແຕ່ວ່າແມ່ກັບນ້ອງສາຍຟ້າວ່າຢູ່ເຮືອນ ອີ່ພໍ່ຢູ່ພຸ້ນວ່າຊັ້ນນະ. ມາແລ້ວ ມາກໍເມືອພຸ້ນ ເມືອບ່ອນຊ່ອຍດອງຊ່ອຍວຽກເພິ່ນ ໂດຍ ມາກໍຕັ້ງໃຈມາເຮັດວຽກຊ່ອຍເພິ່ນຫັ້ນແຫຼະ. ໂດຍ ໂດຍ ເຮົາກໍເມືອພຸ້ນແຫຼະ ເຮັດວຽກມາຍັງບໍ່ແລ້ວ. ໂດຍ ເພິ່ນຊິຮຸບມາ ເອົາໄມ້ເອົາຕອກເຮົາມາເຮັດໂຄງຫຼັງຄານີ້ແຫຼະ. ໂດຍ ເອົາຕົວນີ້ແຫຼະ. ໂອ້ຍ ຮາກໄມ້ຫຍັງອັນນີ້ພໍ່? ເຂົາມາປະໄວ້ ມາປະໄວ້. ແຕ່ວ່າຄວາມໝາຍວ່າເຮັດໜ້າໂຕະຫັ້ນແຫຼ້ວ ໜ້າໂຕະເນາະ. ສະແດງວ່າເພິ່ນໃຫ້ເຈົ້າເລີຍບໍ່ນີ້? ບໍ່ ເຮັດໃຫ້ເຂົາ. ໂດຍ ໂອ້ ໂດຍ ໂດຍ ມັນຢາກດອກແລ້ວນີ້ເນາະ ດອກແລ້ວ. ຄັກ ເອົາໄວ້ໃຫ້ເພິ່ນ ເພິ່ນມາເອົາເຮົາ. ໂດຍ ໂດຍ ນ້ອງສະເຈົ້າບໍ່ນະພໍ່? ເອີ ນ້ຳພໍໄດ້ນີ້ແຫຼະ ນີ້ເຮັດໃສ່ຕະກ້ານີ້ ໄຮ່ນານີ້ແຫຼະ. ມັນບໍ່ມີນ້ຳອາໄສ ໂດຍ ຕັກດູດນ້ຳນີ້ຂຶ້ນໃຊ້ ເພິ່ນມາຈົກໄວ້ແຕ່ກີ້ພຸ້ນ ເພິ່ນເອົາດິນໄປຖົມ ເມື່ອວ່າປ່ອຍປາໄວ້ຈັກຊິຍັງສ່ຳໃດ ເພິ່ນວ່າເຈົ້າຄົບກັນແລ້ວກະດັງໄຟເບິ່ງ ເບິ່ງ. ໂດຍ ເຫັນຢູ່ອັນມື້ເຈົ້າເຈາະນ້ຳບາດານເດ້ ແລ້ວກະບ່າວຫຍັງ ພັດໄຊຍັງປີ້ງປາຢູ່ ມາເຜົາປາກິນ. ໂດຍ ແມ່ນບ່ອນກົກກະບົກລະບໍ່ ທີ່ເຈົ້າກິນປານະ? ພຸ້ນໃດ ຢູ່ພຸ້ນບໍ່? ໂຕນີ້ມີແຕ່ເຮົາເອົາຊື່ ໆ ໂດຍ ສະແດງວ່າສະດວກຢູ່ ພີ່ພໍ່ກໍໄດ້ເນາະ ມີໜອງສະກໍໄດ້. ໂດຍ ເວົ້າເລື່ອງການປູກຝັງອັນນັ້ນອັນນີ້ ເຮົາກໍຜູ້ດຽວ. ໂອ້ ຜູ້ດຽວເຈົ້າເຮັດບໍ່ທັນດອກ. ແມ່ນ. ຕົວນີ້ແຫຼະ ຄືເຈົ້າເຫັນແລ້ວໄປພຸ້ນ ອັນນັ້ນມັນໜຶ້ງເຂົ້າເຮັດກິນຊ່ອຍຜົວແລ້ວແຫຼະ ລາວກໍ ໂດຍ ຄົນມັນຂີ້ພະຍາດແດ່. ໂດຍ ແມ່ນແຫຼະ. ໂດຍ ໄປພັກຈັກໜ້ອຍ ເປັນວິນຈັກໜ້ອຍເຈັບຫົວ. ໂດຍ ຮູ້ແລ້ວ ຮູ້ແລ້ວ ລາວນະກໍໄດ້. ພີ່ນ້ອງເອີຍ ມາເຈີຄັ້ງແລກເນາະ ທີ່ວ່າມາຫາພໍ່ເພິ່ນເນາະ. ເຮືອນຊານບ້ານຊ່ອງຂອງລາວກະ ບ່າວແກ້ວກໍໄດ້ເຫັນມື້ນີ້ແຫຼະພີ່ນ້ອງເອີຍ ຄັ້ງແລກເລີຍ. ແຕ່ວ່າເຮືອນດິນລາວກະກຳລັງຕັ້ງເສົາຂຶ້ນພີ່ນ້ອງເອີຍ. ບ່າວຍາວ ບ່າວລີເນາະ ມານີ້. ເອີ ເພິ່ນມາຕອນສອງສາມເທື່ອແລ້ວ ຫຼາຍເທື່ອ ເປັນປີກາຍເພິ່ນກໍມາ. ໂດຍ ບໍ່ ເພາະທຳອິດແລກໆນະ ໃຜມາເຫັນອັນເຮືອນເຈົ້ານີ້ນະ? ໂອ້ ເພິ່ນ ເຮົາໄປເຮັດເຮືອນຢູ່ດົງຢາງ ເຮັດເຮືອນເຂົາເຈົ້າຈ່ອຍເດ້. ອໍ ທີ່ວ່າເພິ່ນຊ່ວຍເຫຼືອບໍ່? ເອີ ເພິ່ນເລີຍກໍວ່າ ຜູ້ນີ້ກໍທຸກຍາກ ເຂົາຈ່ອຍເວົ້າ ກໍເປັນພີ່ນ້ອງຍາດຂອງທາງຜົວເພິ່ນ. ແມ່ນ. ກໍເລີຍຕິດຕໍ່ມາ ແລ້ວກໍມາເບິ່ງ ເພິ່ນກໍຕິດຕາມມາເລີຍ. ໂດຍ ໂອ້ ຜູ້ນັ້ນມາຖ່າຍ ໂດຍ ມາຖ່າຍ. ໂດຍ ໂດຍ. ກາຍໄປແລ້ວປີກ່ອນ ເພາະວ່າໄລຍະໜຶ່ງຂ້ອຍກໍໄປຊ່ອຍເຮັດໂຮງຮ່ຳໂຮງຮຽນ ຕອນເຮົາໄປຊ່ອຍໂຮງຮຽນດົງບາງຢາງ ເຮົາກະ ເພິ່ນກະເຫັນເດ້ເນາະ ເຮົາມາທ່ຽວໄປທ່ຽວມາ ເທື່ອກະຍ່າງໄປ ເທື່ອກະເຮົາກະ ຄືເວົ້າແຫຼະ ບໍ່ມີແຮງງານກະ ກິນນຳເພິ່ນ ຢູ່ນຳເພິ່ນຫັ້ນແຫຼະ. ໂດຍ ໂດຍ ໂດຍ. ໃຫ້ແດ່ ເຮົາກໍໄດ້ 10 ສອບ ພໍໄດ້ຢູ່ໄດ້ກິນ ມັນກໍ ໂດຍ ບໍ່ຄຸ້ມກໍຊື້ຕື່ມ. ໂດຍ ກະ ນາກໍມັນເປັນດິນແຮ່ ແກມດິນຊາຍ ບໍ່ຢາກນາ. ແມ່ນ ກະ ມີແຕ່ໃສ່ຝຸ່ນ ຈັກເປັນແນວໃດແຫຼະ ແມ່. ດິນນີ້ຮອດໃສ? ດິນຂອງແມ່ນີ້ນະ ຮອດພຸ້ນບໍ່? ຂອງເພິ່ນເຮັດຮົ້ວໆ ຍາວໄປພຸ້ນ ຕົວໜ້າທາງພຸ້ນ ຍາວໄປຊື່ໆດອກ. ໂດຍ. ປະໃຫ້ລູກສາວເພິ່ນ ກໍບໍ່ເຄີຍເຮັດກິນຫັ້ນແຫຼະ. ໂດຍ. ສູ່ບ້ານສູ່ເມືອງ ກໍບໍ່ອຶດບໍ່ຫິວ. ໂດຍ ລາວມີລູກສາວບໍ່ພໍ່? ເອີ ມີ ກໍລູກສາວເມຍຂ້ອຍເອົາຫັ້ນແຫຼະ ກໍຊຸມເອື້ອຍຊຸມນ້ອງເພິ່ນກໍມີຢູ່ ໄທແດ່ ໄປຫາເງິນແດ່. ໂດຍ. ໄປຢູ່ນຳເຂົາພໍ່ເຖົ້າແມ່ເຖົ້າກໍຜູ້ໜຶ່ງ. ໂດຍ. ຢູ່ນຳເພິ່ນຫັ້ນແຫຼະ ທີ່ຂ້ອຍອອກເຮືອນຕ່າງ ອອກມາຢູ່ຖຽງໄຮ່ຖຽງນານີ້ແຫຼະ ມັນຫຼາຍຄົນແຕ່ກີ້ ບັດນີ້ນະກໍໜີໄປຫາເງິນຫາຄຳເບິດເລີຍ ບໍ່ມີໃຜຄືເກົ່າ ລາວກໍໄປ. ໂດຍ. ຫາເພິ່ນວຽກ ເພື່ອມີ ໂດຍ ງານຊ່ອຍ ເຈັບໄຂ້ໄດ້ໜາວກະເພິ່ນມາເບິ່ງ ເພື່ອເຮົາໄປເບິ່ງເພິ່ນນັ້ນແຫຼະ. ໂດຍ. ໃສ່ເອື້ອຍນ້ອງ ກໍມັນຊຸມເຮົາກັບບ້ານຫ່າງນີ້ ອາໄສລຸງຜູ້ນີ້ແຫຼະ ລາວກໍຢູ່ໃກ້. ລຸງໃດ? ເຮືອນຫຼັງນີ້ບໍ່? ໂດຍ ຄັບ. ສະແດງວ່າໄອ້ພໍ່ ອັນ ຊິໄປງານດອງບໍ່ບັດນີ້? ວ່າຊິໄປງານດອງ ວ່າຊິລົງໄປນາລຸມກ່ອນ ຈັ່ງຊິໄປຫັ້ນນະ. ໄປຫຍັງນາລຸມ? ໄປເບິ່ງໄມ້ເບິ່ງຕອກຫັ້ນແຫຼະ ເພື່ອວ່າມີລົດລາງ ແລ້ວກໍຈັ່ງຂີ່ລົດໄປ ເຮົາຢາກໄປຢາກມາ ມັນສະບາຍຫັ້ນນະ. ໂດຍ ເຈົ້າເອົາລົດຂ້ອຍໄປກໍໄດ້. ບັດນີ້ເຈົ້າໄດ້ຊະ? ຂ້ອຍຊິຖ້າຢູ່ນີ້ກໍໄດ້. ໄປນາລຸ່ມນີ້? ແມ່ນ. ໂອ້ ໄປ ມັນກໍບໍ່ໄດ້ໄກປານໃດເດ້ ຖຽງ ຖຽງນັ້ນບໍ່? ເອີ. ບໍ່ ເຈົ້າຂີ່ລົດ ເຈົ້າຂີ່ລົດໄປ ແລ້ວກໍ ໂດຍ ລູກຊິ ອັນນ່າ ຈັກໜ້ອຍນະ ກັບ ອັນນ່າ ນີ້ນະ ເວົ້າໜ້ອຍໆໜຶ່ງກໍໄດ້ ໂດຍ. ໂອ້ ພີ່ນ້ອງເອີຍ ມາເບິ່ງເຮືອນຊານຂອງພໍ່ຊ່າງນີ້ກະ ບ່າວແກ້ວກະມາຄັ້ງແລກໃນຊີວິດເລີຍ ພີ່ນ້ອງເອີຍ. ແລ້ວກະມາເບິ່ງນີ້ກະ ເຮືອນຊານລາວກໍບໍ່ສົມບູນ ພີ່ນ້ອງເອີຍ. ກະທາງນີ້ລຸເບິດແລ້ວ ພີ່ນ້ອງເອີຍ ຜ້າກະຈາດກໍໄດ້ ກະຄືຊິແມ່ນທາງເບົາລີເພິ່ນແຫຼະຊື້ມາໃຫ້ ຜ້າກະຈາດນີ້ກໍໄດ້ ພີ່ນ້ອງ. ມາເບິ່ງຕົວຈິງຄັບ ກໍສະຫຼົດໃຈ ພີ່ນ້ອງເອີຍ ເພິ່ນກໍໄດ້ ໂອ້ ທາງພໍ່ຊ່າງນີ້ເດີພີ່ນ້ອງ ແຕ່ວ່າລາວເປັນຄົນໃຈດີ ກະແບບມີນ້ຳໃຈເນາະ ພີ່ນ້ອງເນາະ. ພໍ່ຊ່າງນີ້ນະ ລາວເປັນຄົນໃຈດີ ມີນ້ຳໃຈ ກະສະແດງວ່າ ແບບວ່າໃຜມາແລ້ວກະລາວກໍຕ້ອນຮັບເປັນຢ່າງດີ ພີ່ນ້ອງເອີຍ. ມາເຮືອນຊານຂອງເພິ່ນ ເອົາເນາະ ໂອເຄເນາະ ພີ່ນ້ອງເນາະ ຖືວ່າຜ່ານການຂອງບ່າວແກ້ວມາບ້ານພໍ່ຊ່າງເນາະ ພີ່ນ້ອງເນາະ ກໍຖືວ່າບໍ່ມີຫຍັງຫຼາກຫຼາຍເນາະ. ເພາະສະນັ້ນກະບ່າວແກ້ວຕັ້ງໃຈມາ ເພາະວ່ານ້ອງສາຍຟ້າເພິ່ນໂທມາເນາະ ພີ່ນ້ອງ ເພິ່ນວ່າບ່າວແກ້ວມາຫານ້ອງແດ່ ວ່າຢູ່ເຮືອນພໍ່ຊ່າງວ່າຊັ້ນນະ ມາຫຼິ້ນແດ່ ເພິ່ນວ່າ ກະ ແຕ່ວ່າດຽວນີ້ເນາະ ແລ້ວກະພໍ່ຊ່າງເພິ່ນຫາກະມາຮອດແຕ່ບ້ານນ້ອງສາຍຟ້າວ່າຊັ້ນຊະ ເພາະວ່າເພິ່ນຊິໄປງານດອງ. ແຕ່ວ່າສຳລັບນ້ອງສາຍຟ້າກັບແມ່ສຸກນີ້ໄປແລ້ວ ພີ່ນ້ອງເອີຍ ບ່າວແກ້ວບໍ່ມາທັນເນາະ. ເພາະສະນັ້ນ ບ່າວແກ້ວເປີດຄລິບວ່າຊິມາຫານ້ອງສາຍຟ້າກັບແມ່ສຸກເນາະ. ຄັນພໍ່ຊ່າງເພິ່ນບໍ່ໄດ້ມາພີ້ ແລ້ວກະຄືຊິແມ່ນບ່າວແກ້ວກໍຊິບໍ່ໄດ້ຖ່າຍຄລິບອີ່ຫຍັງເລີຍ ພີ່ນ້ອງເອີຍ ກະຊິບໍ່ໄດ້ຮູ້ວ່າເຮືອນຂອງພໍ່ຊ່າງເປັນຈັ່ງຊີ້ຈັ່ງຊີ້ເນາະ ພີ່ນ້ອງເນາະ. ແຕ່ວ່າເອົາ ສຳລັບຄລິບນີ້ກໍໂຈະໄວ້ສ່ຳນີ້ກ່ອນ ພີ່ນ້ອງເນາະ. ກະພໍ້ກັນຄລິບໜ້າ ວ່າກັນໃໝ່ເນາະ ພີ່ນ້ອງເນາະ. ເອົາ ໂອເຄເນາະ ສຳລັບທາງບ່າວແກ້ວກະຂໍເດີນທາງກັບເມືອພໍ່ແມ່ພີ່ນ້ອງເນາະ. ແຕ່ວ່າພໍ່ຊ່າງນີ້ເພິ່ນກະຊິໄປງານດອງວ່າຊັ້ນເນາະ ລາວກະເປັນເຂີຍຂອງເພິ່ນເນາະວ່າຊັ້ນ. ແລ້ວກະສຳລັບນ້ອງສາຍຟ້າກັບແມ່ສຸກນີ້ກະໄປກ່ອນແລ້ວພີ່ນ້ອງເອີຍເນາະ. ໂອເຄເນາະ ເອົາ ຂໍຢູ່ດີມີແຮງເດີ ສຸຂະພາບເຂັ້ມແຂງເດີ ຢ່າເຈັບຢ່າຈົນເດີ ທາງຜູ້ໃຫຍ່ໃຈດີ ແລະກະທາງ FC ເນາະ ພີ່ນ້ອງເນາະ. ທາງບ່າວແກ້ວກະຂໍຂອບໃຈເດີ ບາຍບາຍ.